ໃນວັນທີ 5 ກຸມພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດລາວ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າພົບປະຂອງສະຫາຍພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ເນື່ອງໃນໂອກາດຕິດຕາມ ສະຫາຍ ໂຕ ເລິມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເດີນທາງມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ສະຫາຍພົນເອກ ຟານ ວັນຢາງ ທີ່ໄດ້ຮັບການເລືອກຕັ້ງເຂົ້າໃນກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ ສະໄໝທີ 14 ພ້ອມດ້ວຍບັນດາສະຫາຍນາຍທະຫານຂັ້ນສູງ ຂອງກອງທັບປະຊາຊົນຫວຽດນາມ ທີ່ໄດ້ຮັບການເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມເຊັ່ນກັນ. ໂອກາດດຽວກັນ, ສະຫາຍພົນເອກ ຟານ ວັນຢາງ ກໍໄດ້ຕີລາຄາສູງຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງສະແດງຄວາມຊົມເຊີຍຕໍ່ສະຫາຍພົນເອກ ຄຳລຽງ ອຸທະໄກສອນ ທີ່ໄດ້ຮັບການເລື່ອນຊັ້ນເປັນພົນເອກ. ພ້ອມກັນນີ້, ສອງສະຫາຍລັດຖະມົນຕີກະຊວງປ້ອງກັນປະເທດລາວ ແລະ ຫວຽດນາມ ໄດ້ຕີລາຄາຄືນການພົວພັນຮ່ວມມືຮອບດ້ານ ຕາມອະນຸສັນຍາ ແລະ ແຜນການຮ່ວມມືປະຈຳປີ ລະຫວ່າງສອງກອງທັບລາວ-ຫວຽດນາມໃນໄລຍະຜ່ານມາ, ພ້ອມທັງປຶກສາຫາລືແຜນການຮ່ວມມືໃນຕໍ່ໜ້າ, ເຊິ່ງຈະສືບຕໍ່ຈັດຕັ້ງຜັນຂະຫຍາຍບັນດາແຜນວຽກຕ່າງໆ ໃນການຮ່ວມມືຂອງແຕ່ລະຂົງເຂດ ແລະ ບັນດາຂະແໜງການໃຫ້ເປັນຮູບປະທຳ ແລະ ມີຜົນສຳເລັດສູງສຸດ ຕາມຄາດໝາຍທີ່ວາງໄວ້. ສືບຕໍ່ເປັນເສົາຄ້ຳດ້ານຄວາມໝັ້ນຄົງໃຫ້ແກ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ໃຫ້ນັບມື້ໝັ້ນຄົງທະນົງແກ່ນ ແລະ ເລິກເຊິ່ງຂຶ້ນກວ່າເກົ່າ. ສືບຕໍ່ຊຸກຍູ້ໂຄງການກໍ່ສ້າງແຜ່ນສີລາຈາລຶກຮ່ອງຮອຍປະຫວັດສາດ 18 ຈຸດ ຢູ່ຕາມເສັ້ນທາງສາຍພູຫຼວງໂຮຈິມິນ 559 ເຊິ່ງຄາດກະໃນປີ 2027 ໃຫ້ສຳເລັດບາງຈຸດ. ສືບຕໍ່ເອົາໃຈໃສ່ ແລະ ປະສານສົມທົບໃນການຄຸ້ມຄອງວຽກງານຊາຍແດນໃຫ້ໄດ້ດີ ເພື່ອສ້າງຊາຍແດນຂອງສອງປະເທດເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການຮ່ວມມືໝັ້ນຄົງ ແລະ ພັດທະນາ. ໃນນີ້, ສອງຝ່າຍລາວ-ຫວຽດນາມຈະໄດ້ເອກະພາບກັບຝ່າຍຈີນ ໃນການຈັດຕັ້ງກິດຈະກຳພົບປະແລກປ່ຽນມິດຕະພາບປ້ອງກັນຊາດ ເຂດຊາຍແດນລາວ-ຫວຽດນາມ-ຈີນ ຄັ້ງທີ 1 ໃນປີ 2026. ທັງນີ້ກໍເພື່ອຮັດແໜ້ນການພົວພັນຮ່ວມມືໃນທຸກຂົງເຂດວຽກງານໃຫ້ໄດ້ຮັບການພັດທະນາ ແລະ ສືບຕໍ່ໃນການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ. ພ້ອມທັງເປັນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບລາວ-ຫວຽດນາມ ໃຫ້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນກ້າວຂຶ້ນຢ່າງບໍ່ຢຸດຢັ້ງ.